ບ່າວເປືອກເລີ່ມ ກຳລັງດົກກຳລັງງາມພີ່ນ້ອງເອີຍ. ນີ້ເຫັດຫຸນ ເຫັດຂອງຍ່າງໄວ້ອີກ. ນ້ອງແພງ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະສຳລັບມື້ນີ້ແມ່ນທີມງານເຮັດໄຮ່ທາງນີ້ແມ່ນຈະໄດ້ຖາງໄຮ່ ບໍ່ແມ່ນຖາງໄຮ່ ຂໍອະໄພ ຖາງທາງເນາະ ຖາງເສັ້ນທາງນີ້ແຫຼະ. ນີ້ມີຄົນຍ່າງໄປກ່ອນແຫຼະ ກໍຄືເຮົາຖາງເສັ້ນທາງເຮົາໄປນີ້ແຫຼະ ເສັ້ນທາງເຮົາຍ່າງນີ້ແຫຼະ. ແຕ່ລະຄອບຄົວຜູ້ໃດທີ່ມາເຮັດໄຮ່ທາງນີ້ແມ່ນຕ້ອງໄດ້ໄປຖາງເສັ້ນທາງ ເພື່ອສະດວກສະບາຍເວລາເຮົາເຂົ້າໄຮ່ເນາະ. ແຕ່ວ່າມື້ນີ້ນີ້ແມ່ນຂ້ອຍຈະມາຄົນດຽວ ເພາະວ່າເມຍນີ້ຄາປະຊຸມຢູ່ບ້ານເນາະ ເພາະວ່າມີໂຄງການຝຶກອົບຮົມຢູ່ບ້ານເນາະ ກໍເລີຍເມຍເຂົ້າໄປລວມຢູ່ບ້ານເນາະ. ສ່ວນຂ້ອຍນີ້ແມ່ນໄປຖາງເສັ້ນທາງນຳກັນ ແຕ່ວ່າທີມງານເຮົານີ້ເຂົ້າໄປແລ້ວນີ້ ເຂົາຖາງກ່ອນແຫຼະ ແຕ່ວ່າບ່າວຍືງນີ້ມາຢາກຊ້າໆແດ່ ແຕ່ວ່າບ່າວຍືງກະຊິໄປນຳເຂົາເຈົ້າເລີຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມເນາະ ບັນຍາກາດນີ້ ຕາມເສັ້ນທາງເຮົາຖາງມື້ນີ້ເນາະ ວ່າຊິຖາງສຸດຫຼືບໍ່ເນາະ ກໍຍັງບໍ່ຮູ້ ເພາະວ່າທາງມັນຮົກເນາະ ເຮົາກໍຕ້ອງໄດ້ຖາງຮອດໄຮ່ ຖ້າວ່າຖາງບໍ່ສຸດກໍເອົາໄວ້ມື້ອື່ນມື້ຮືເນາະ ພີ່ນ້ອງເນາະ. ເອົ້າ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ຜູ້ຍິງກໍມີສາມສີ່ຄົນ ໄປຖາງເສັ້ນທາງ. ເຮົາຈະຖາງເປັນຕອນເປັນຕອນ ເຮົາຊິຖາງຕາມນີ້ເລີຍ. ນີ້ຜູ້ປັ້ນກອກກໍມີພີ່ນ້ອງ ນາຍພຣານເພິ່ນຖືປືນ ໄດ້ກິນລາບກະຮອກແລະຖືປືນນີ້. ໂອ້ ທີມງານເຮົາ ບ່າວເປືອກຫາກະມາພີ່ນ້ອງເນາະ. ເອົ້າ ຫົວໜ້າມາເຮັດຫຍັງ? ຮະ? ກະບັງ ກະບັງ ເຮັດໄດ້ຄືອົດບໍ່ໄດ້ເນາະ ບໍ່ໄດ້ແລ້ວ ໂຕນີ້ກັບເຂົ້າອົດໂຕໃດໄດ້ກວ່າ? ທີ່ນາຍເຂົ້າໄດ້ອົດເດ້ ໄປປ່ານີ້ຂາດບໍ່ໄດ້ ເພິ່ນວ່າອັນຂາດກະບັງກັບເຂົ້າດີກວ່າຂາດເຂົ້າ ຂາດເຂົ້ານັ້ນບໍ່ຕາຍ ຂາດເຂົ້າບໍ່ຕາຍ ແມ່ນບໍ່? ຂາດເຂົ້າບໍ່ຕາຍ ບໍ່ ກິນເຂົ້າຕອນຊົ່ວໂມງ ຊົ່ວໂມງ ສູບຢາປະມານເຂົ້າຊົ່ວໂມງນີ້ສູບຕະຫຼອດ ຕະຫຼອດເລີຍ ເອີ ເຂົ້າກໍຍັງ 12 ໂມງ ສູບຕະຫຼອດພີ່ນ້ອງ ບໍ່ໄດ້ ຄັນເຮົາດີກວ່າຂາດໂຕນີ້ ຂາດກະບັງດີກວ່າ ບໍ່ ເຂົ້ານີ້ເຮົາອົດບໍ່ໄຫວ ແມ່ນແຫຼະ ອົດບໍ່ໄດ້ແຫຼະ ແຕ່ວ່າກໍເວົ້າບໍ່ໄດ້ ຖ້າວ່າຜູ້ໃດແບບຕິດຢາສູບນີ້ກໍ ເອີ ຂາດບໍ່ໄດ້ຄືກັນ ປຽບສະເໝືອນຂາດເຂົ້າຄືກັນນະພີ່ນ້ອງ ເຂົ້າແຕ່ກິນຊົ່ວໂມງ ຊົ່ວໂມງ ອໍ ແລງລະກິນ 5 ໂມງ ອໍ ເພນລະກິນ 12 ໂມງ ອໍ ຈູດໃສ່ເລີຍເນາະ ເພິ່ນຈູດ ບ່າວເປືອກເລີ່ມຂຸດແລ້ວພີ່ນ້ອງ ຄັນວ່າຕົກເຫວນີ້ ຂຸດທາງໄປທາງຍ່າງພີ່ນ້ອງ ເພາະວ່າເສັ້ນທາງເຮົາ ທາງໄຮ່ນີ້ແມ່ນທາງດຽວກັບໄຮ່ຂອງບ່າວເປືອກ ຕ້ອງໄດ້ຂຸດພີ່ນ້ອງເອີຍ ນີ້ ຖ້າວ່າໄດ້ຂຸດ ບ່ອນນີ້ແຫຼະ ປົກກະຕິເຮົາໄປ ແຕ່ວ່າດຽວນີ້ນີ້ເຮົາຈະຂຸດໃຫ້ມັນເ ສະດວກສະບາຍອີກເວລາໄປ. ສົງໄສບ່າວເປືອກນີ້ຊິໄປນອນໄຮ່ ພົກເຄື່ອງຂອງຫຼາຍ. ໄປນອນໄຮ່ບໍ່ ບ່າວເປືອກບໍ່? ໂອ້ ແລ້ວນີ້ກໍຊິນອນໄຮ່ເລີຍ ຄ້ານຈະກັບມັນໄກ. ເສັ້ນທາງຮົກຂະໜາດພີ່ນ້ອງເນາະ. ເມຍບ່າວເປືອກຖືຜ້າຫົ່ມໄປນອນໄຮ່. ໄປກ່ອນເລີຍ. ເຮົາຊິປ່ຽນກັນທາງຄົນລະຕອນ ຄົນລະຕອນເນາະ ເພາະວ່າທາງມັນຮົກ ປະມານຜູ້ໜຶ່ງນີ້ 4-5 ແມັດ. ພີ່ນ້ອງຮູ້ບໍ່ວ່າດອກອີ່ຫຍັງ? ອັນນີ້ບ່າວເບ້ເພິ່ນເກັບ ນີ້ ດອກກະຈຽວປ່າ ຫຼືວ່າດອກຫຍັງພີ່ນ້ອງ? ຖ້າວ່າຜູ້ໃດຮູ້ກະຄອມເມັນບອກໃຕ້ຄລິບເດີວ່າດອກຫຍັງນີ້. ຢູ່ບ້ານເຮົານີ້ເຄີຍເອົາໄປປີ້ງ ແລ້ວກະຕຳແຈ່ວກິນ. ເອົາ ເຮົາກະເດີນທາງຕໍ່ ທາງຕໍ່ອີກ ຍັງຫຼາຍເສັ້ນທາງຂອງເຮົາ ບໍ່ທັນໄດ້ສຸດເທື່ອ. ຮອດຫ້ວຍແລ້ວພີ່ນ້ອງ ທີມງານເຮົາກະພົ້ນພ້າພົ້ນມີດແລ້ວບາດນີ້. ນີ້ ເພື່ອໃຫ້ມີດພ້າຂອງເຮົານີ້ເຂົ້າຄົມພີ່ນ້ອງ. ແລ້ວເຮົາກະຊິທາງຕໍ່ອີກ ຍັງຍາວໄກອີກ ຈົນກວ່າຊິຮອດໄຮ່ຂອງເຮົາ. ໜ້າຈະບໍ່ແລ້ວແຫຼະ ເສັ້ນທາງມື້ນີ້ ແຕ່ວ່າເສັ້ນທາງບ່ອນເຮົາໄປຫຼາຍຄົນນີ້ໜ້າຈະແລ້ວ ແຕ່ວ່າແຍກທາງເຂົ້າໄຮ່ຂອງບ່າວຍືງນີ້ໜ້າຈະບໍ່ແລ້ວແລ້ວ ທາງຈັກໜ້ອຍ. ນັ່ງພັກຜ່ອນກ່ອນພີ່ນ້ອງ ແລ້ວກະທາງຕໍ່ອີກ. ອັນໃນ ເວລາເຊີແຕກ ນີ້ ໝົດອັນນີ້ ເອົາຫ້ອງເຊີແຕກເຮົາອີກນະ ບັກເລັກໃຫ້ເຕັມນະ. ໃກ້ຊິຮອດຢູ່ບ່ອນພູຫັ້ນ ບ່ອນເຮົາເຄີຍພັກ ນັ່ງພັກເນາະ. ແຕ່ຫັ້ນ ບ່ອນເຮົາພັກຫັ້ນກໍຍັງໄກອີກ ໄປຕໍ່. ໄປໄຮ່ທາງໄຮ່ຂອງເຮົາ. ຕອນນີ້ເຮົາກະມາຮອດຈຸດບ່ອນເຮົາພັກຜ່ອນພີ່ນ້ອງ. ຈຸດນີ້ແຫຼະຈຸດສຸມທີ່ທີມງານເຮົາເຮັດໄຮ່ເບື້ອງນີ້ນີ້ແມ່ນ ຜູ້ໃດມາກະຕ້ອງມານັ່ງພັກຜ່ອນຢູ່ນີ້ແຫຼະ ບ່ອນດຽວ ແລ້ວກະແຍກຍ້າຍໄປ ເພາະມັນມີສອງທາງນີ້ ທາງລຸ່ມ ທາງລຸ່ມນີ້ແມ່ນທາງ ຢູ່ນຳກັນ ໄປໄຮ່ຂອງເຮົາ ສ່ວນທາງເບື້ອງນີ້ແມ່ນທາງໄປໄຮ່ຂອງບ່າວເປືອກ. ເຮົາໄປທາງນີ້ ຈັກໜ້ອຍກະແຍກຍ້າຍກັນໄປ. ແຍກຍ້າຍກັນທາງນີ້ ຄົນລະທາງເລີຍ ຈັ່ງທາງເສັ້ນທາງ. ຕິດຕາມປ້າແດ່ເດີ ຊ່ອງບ່າວເປືອກ. ທີມງານເຮົາທາງກະມາພັກຜ່ອນຢູ່ນີ້ແຫຼະ. ຫຼັງຈາກພັກຜ່ອນແລ້ວ ເຮົາກະຊິອອກໄປທາງໃຜທາງມັນເລີຍ ເພາະວ່າທາງເຂົ້າໄຮ່ແຕ່ລະໄຮ່ນີ້ມີຫຼາຍສາຍ ແຕ່ວ່ານີ້ນີ້ແມ່ນທາງລວມເລີຍບ່ອນນີ້ ແຕ່ນີ້ໄປຫາບ້ານນີ້ທາງລວມ ແຕ່ວ່າແຕ່ບ່ອນເຮົາພັກກະນີ້ມີຫຼາຍທາງອີກ. ຕອນນີ້ກະແຍກຍ້າຍລຽບຮ້ອຍເນາະ ຄົນຈຳນວນໜຶ່ງກະໄປທາງນີ້ ແຕ່ວ່າເຮົານີ້ໄປທາງນີ້ ຂອງເຮົານີ້ແມ່ນທາງຄົນດຽວເລີຍພີ່ນ້ອງເນາະ ຢູ່ພຸ້ນ ແຕ່ວ່າທາງບໍ່ເບິດ ມັນໄກຂອງເຮົາ ໄວ້ມື້ໜ້າມື້ເນີອີກ ທາງໄຮ່ຂອງບ່າວຍືງເນາະ. ຕອນນີ້ເຮົາກະແຍກຍ້າຍກັນທາງ ນີ້ແມ່ນບ່າວຍືງທາງ ເສັ້ນທາງໃໝ່ທີ່ຈະເຂົ້າໄຮ່ເນາະ ສ່ວນສຽງດັງທາງລຸ່ມນັ້ນ ທາງຂອງເຂົາເຈົ້າເນາະ ເພາະວ່າເຮົາແຍກກັນທາງ ທາງໃຜທາງມັນເນາະພີ່ນ້ອງ. ນີ້ແຫຼະ ໄຮ່ຂອງເຮົາກະພຸ້ນ ຍັງໄກຢູ່ ເຮົາຊິຕັດທາງໃໝ່ເລີຍເນາະ ທາງໃໝ່ເລີຍ. ຕອນນີ້ກະໄປຮອດໄຮ່ແລ້ວນີ້ ທາງກະໄກພຸ້ນ ພຸ້ນ ທາງຄົນດຽວເລີຍແຕ່ຫັ້ນ ຮອດຖຽງໄຮ່ແລ້ວ ກະຄືບ່ອນນີ້ແຫຼະ ນີ້ເປັນນ້ຳຫ້ວຍ ນີ້ ນ້ຳຫ້ວຍນີ້ແຫຼະ ຊິເອົານ້ຳ ເວລາເຮົາພັກເຮັດກິນຢູ່ຖຽງໄຮ່ ແມ່ນນ້ຳໂຕນີ້ແຫຼະ ທາງເຫຼືອໜ້ອຍໜຶ່ງພີ່ນ້ອງ. ລຽບຮ້ອຍພີ່ນ້ອງ ເອົາທາງເປັນທາງສອດໄຮ່ແລ້ວ ຄິດວ່າບໍ່ແລ້ວ ແຕ່ວ່າໃກ້ໄດ້ພຸ້ນພີ່ນ້ອງ ທາງອັນນີ້ກະຫຼາຍຊົ່ວໂມງພີ່ນ້ອງ ນີ້ຊິມາພັກຜ່ອນຢູ່ຖຽງກ່ອນ. ດແຮງພີ່ນ້ອງ. ຖຽງອັນນີ້ກໍຍັງບໍ່ທັນແລ້ວ. ບາງທີມື້ອື່ນນີ້ຊິພາເມຍໄປເອົາຫຍ້າຄາອີກນະ ໃຫ້ມັນແລ້ວເລີຍຖຽງນີ້. ເພາະວ່າຖຽງນີ້ຄ່ອນຂ້າງໃຫຍ່ ກໍເລີຍໃຊ້ຫຍ້າຄານີ້ຫຼາຍພີ່ນ້ອງເນາະ. ແຕ່ຈັກໜ້ອຍນີ້ເຮົາຊິກັບໄປເກັບເຫັດ ເພາະວ່າມີເຮົາເຫັນເຫັດແຖວບ່ອນເຮົາທາງເສັ້ນທາງຫັ້ນເນາະ ພໍໄດ້ເອົາມາເຮັດອາຫານທ່ຽງ. ແດດແຮງມື້ນີ້ເນາະ. ໂອເຄ ມີແຕ່ເຮົາຊິກັບເລີຍເນາະ ເພາະວ່າຕອນນີ້ກະ 11 ໂມງປາຍແລ້ວພີ່ນ້ອງເນາະ. ເຮົາຊິກັບໄປເກັບເຫັດ ແລ້ວຈຶ່ງຄ່ອຍມາເຮັດກິນເຮັດຢາກຢູ່ບ້ານເນາະ. ນີ້ເຮົາຊິກັບເລີຍພີ່ນ້ອງ. ພີ່ນ້ອງເບິ່ງຄວາມໄກເນາະ ທາງນະ ພຸ້ນພີ່ນ້ອງ ແຕ່ໄຮ່ເຂົາເຈົ້າຫັ້ນ ກົກໄມ້ມັນແຫ້ງ ເຮົາທາງຄົນດຽວນີ້ ຈົນຮອດຖຽງໄຮ່ນີ້ ໄກເຕີບເດ້ພີ່ນ້ອງ. ຄວາມກວ້າງເຮົາທາງນີ້ ພີ່ນ້ອງເບິ່ງຄວາມກວ້າງ. ເຮົາຊິໄປເກັບແຖວຫັ້ນນະ ມີເຫັດແຖວເຫັນບ່ອນຂອນໄມ້ແຖວຫັ້ນ ເຫັດທີ່ເຮົາເຫັນ ເຫັດຂອນຂາວ. ແມ່ນອີ່ຫຍັງພີ່ນ້ອງເບິ່ງ ນີ້ ມັນຕອດໄດ໋ແມງອັນນີ້ ມັນເຈາະຮູພີ່ນ້ອງເອີຍ ນີ້. ອັນນີ້ແຫຼະພີ່ນ້ອງ ເຫັດຂອນຂາວທີ່ເຮົາເຫັນນີ້ ກຳລັງໃໝ່ໆເນາະ ມັນອອກ ໂອ້ ຄັກໆ. ຕົວນີ້ຊິແກ່ໆແຫຼະ ແຕ່ວ່າຫາກເກັບກິນໄດ້ຄືກັນ. ນີ້ພີ່ນ້ອງ ຕົວກຳລັງດົກກຳລັງງາມພີ່ນ້ອງເອີຍ ເຫັດຂອນຂາວນີ້. ນີ້ ງາມເລີຍພີ່ນ້ອງເອີຍ ເຫັດຕົວນີ້. ນີ້ ອັນນີ້ຕົວນ້ອຍໆພີ່ນ້ອງ ຫາກຳລັງອອກ ພີ່ນ້ອງເຫັນນີ້ ນີ້ ປະໄວ້ ມື້ອື່ນມື້ຮືນີ້ໜ້າຈະໃຫຍ່ແລ້ວ ມັນປົ່ງ. ນີ້ພີ່ນ້ອງ ແຖວຂອນໄມ້ແບບນີ້ແຫຼະ ເຫັດຂອນຂາວ. ນີ້ເຫັດຫູໜູ. ຕາມທາງທີ່ເຮົາທາງໃໝ່ໆເມື່ອກີ້ແຫຼະນີ້ ແຖວຫັ້ນນະ. ຕອນນີ້ເຮົາກະຊິມາເຮັດອາຫານແລງພີ່ນ້ອງເນາະ ເພາະວ່າຊ່ວງທ່ຽງເມື່ອກີ້ກະບໍ່ທັນ ບ່າວຍືງກະມາຮອດ 1 ໂມງຫຍັງ ກະເລີຍກິນເຂົ້າກ່ອນ ບໍ່ໄດ້ຖ່າຍຄລິບເນາະ ກະເລີຍມີຕອນແລງເຮົາມາຕໍ່ເນາະ. ນີ້ແຫຼະເຫັດທີ່ເຮົາເກັບມາເມື່ອກີ້ແຫຼະ. ເຫັດຫູໜູນີ້ກະມີຫຼາຍເນາະ ໂຕເຮົາເກັບມື້ວານນີ້ຍັງເອົາມາເຮັດກິນເລີຍ. ອັນນີ້ແມ່ນໂຕເຮົາເກັບຫວ່າງກີ້ແຫຼະ ໂຕມື້ວານກະຫຼາຍ ເຫັດຫູໜູເກັບມື້ວານ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ເຮົາລ້າງເຫັດຂອງເຮົາ. ເຫັດຫູໜູນີ້ມີຫຼາຍພີ່ນ້ອງ. ອັນນີ້ກະຄືຊີ້ນໝູພີ່ນ້ອງເນາະ ເຮົາຈະເອົາຊີ້ນໝູນີ້ມາຫັ່ນໆ ແລ້ວກະມາຜັດ ຜັດໃສ່ເຫັດອັນນີ້ນະ. ຊີ້ນໝູນີ້ເຮົາກໍເອົາໄວ້ເຄິ່ງໜຶ່ງ ມັນຫຼາຍແຫຼະນີ້ ຍ່າງໄວ້ອີກ. ມື້ນີ້ເຮົາຈະເອົາມາຫັ່ນເລີຍເນາະ ຊີ້ນໝູ. ເຄິ່ງໜຶ່ງນີ້ເຮົາຈະຍ່າງໄວ້. ເອົາລະ ສ່ຳນີ້ເນາະ ເອົາໄວ້ເຄິ່ງໜຶ່ງອີກ. ເຮົາຊິໃຊ້ແຕ່ເຫັດຫູໜູພີ່ນ້ອງເນາະ ເຫັດຂອນຂາວນີ້ເອົາໄວ້ຕອນເຊົ້າອີກ ອາຫານເຊົ້າມື້ອື່ນອີກ. ຊອຍຫົວສີໄຄ. ຊອຍຫອມແດງ. ໝາກພິກ ກະທຽມ ໃສ່ຫົວສີໄຄ. ຕອນນີ້ກະຮຽບຮ້ອຍ ເຮົາຕຽມເຄື່ອງປຸງ ເຮົາຊິເລີ່ມຜັດເລີຍພີ່ນ້ອງເນາະ. ໃສ່ນ້ຳມັນໜ້ອຍໜຶ່ງ ເພາະວ່າໃນຊີ້ນໝູນີ້ກະມີນ້ຳມັນ ໃສ່ສ່ຳບໍ່ຕິດໝໍ້. ເຮົາຊິຜັດຊີ້ນໝູນີ້ກ່ອນ ແລ້ວຈຶ່ງໃສ່ໝາກພິກ ກະທຽມ. ບັດນີ້ເຮົາຈະໃສ່ຊີ້ນໝູຂອງເຮົາເລີຍເນາະພີ່ນ້ອງເນາະ. ຈະຜັດຊີ້ນໝູກ່ອນ ແລ້ວຈຶ່ງໃສ່ເຄື່ອງຫອມທີ່ເຮົາຕຳ. ຕອນນີ້ເຮົາຂົ້ວກະຈົນນ້ຳມັນຈາກຊີ້ນໝູນີ້ມັນອອກແລ້ວ. ທີນີ້ຕໍ່ໄປນີ້ເຮົາຊິໃສ່ພິກທີ່ເຮົາຕຳນີ້ແຫຼະ ໃສ່ເລີຍ ພິກ ກະທຽມ ໝາກແຄນຕຳ ແລ້ວກໍໃສ່ຫອມແດງ. ນີ້ເມຍຈະປຸງເກືອແປ້ງນົວໃສ່. ໃສ່ນ້ຳປາ. ຕໍ່ໄປນີ້ເຮົາຈະເອົາເຫັດຂອງເຮົາລົງເລີຍເນາະ. ເຫັດຫູໜູ ເຫັດຂອນຂາວກໍມີ ແຕ່ວ່າເຮົາບໍ່ໃສ່. ຊອຍຫອມບົວ. ທ້າຍໃສ່ຫອມບົ່ວ. ລຽບຮ້ອຍພີ່ນ້ອງເນາະ ຂົ້ວຊີ້ນໝູໃສ່ເຫັດຫູໜູພີ່ນ້ອງ. ຕອນນີ້ກໍລຽບຮ້ອຍພີ່ນ້ອງເນາະ ມື້ນີ້ເຮົາຊິຕັກໃສ່ຖ້ວຍເລີຍ. ເອົາເທື່ອ ເອົາເທື່ອ ເອົາມາເທື່ອ ເອົາຕັກ ເອົາຢາມາກາງ. ເຮົາຈະຕັກເຂົ້າຈ້າວໃສ່ຖ້ວຍເລີຍ. ເຮົາຈະຕັກເຕັມຖ້ວຍ ກິນເບິດແລ້ວຈຶ່ງຕັກໃໝ່. ໄດ້ແລ້ວ ຕອນນີ້ກໍລຽບຮ້ອຍ ເຮົາແຕ່ງເຂົ້າເຮົາ ຂົ້ວຊີ້ນໝູໃສ່ເຫັດຫູໜູພີ່ນ້ອງເນາະ ແລ້ວກໍເຂົ້າຈ້າວເນາະ. ສຳລັບອາຫານແລງຂອງເຮົາກໍເບິດສ່ຳນີ້ລະພີ່ນ້ອງເນາະ. ຕອນນີ້ກໍລຽບຮ້ອຍ ແຕ່ງເຂົ້າເຮົາ ມີແຕ່ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາ ມາທຸກຄົນ ກິນເຂົ້າແລງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າແລງນຳກັນ. ນ້ອງແພງນີ້ນັ່ງເບິ່ງແຫຼະ ນ້ອງແພງນີ້ເອີ້ນບໍ່ເປັນແຫຼະ. ອ້າວ ນ້ອງແພງ ນ້ອງແພງກິນເຂົ້າເປົ່າ. ກິນ ກິນ ນ້ອງພອຍ. ເບິ່ງດູຫາ. ວ່າມັນເປັນແປນ ອ້າວ ບໍ່ເລີຍ.